ໂອເຄເນາະ ກະສະບາຍດີທຸກຄົນເນາະ. ມື້ນີ້ກະຊິມາເວົ້າກ່ຽວກັບເລື່ອງຂອງແຜນລາຍໄດ້ເນາະ ຂອງທຸລະກິດການເທຣດເນາະ ອີກໜຶ່ງຊ່ອງທາງນັ້ນກໍຄືທຸລະກິດຂອງ IB ເນາະ. ເຊິ່ງລາຍໄດ້ໃນທຸລະກິດນີ້ເນາະ ມີຫຍັງແດ່ເນາະ ດຽວເຮົາເຂົ້າໄປເບິ່ງເນາະ. ດຽວຈະມີແຕ້ມໃສ່ກະດານໃຫ້ທຸກຄົນເບິ່ງເດີ້ເນາະ. ຄືລາຍໄດ້ທັງເບິດເນາະ ໃນທຸລະກິດ ຫຼືວ່າອຸດສາຫະກຳນີ້ເນາະ ຈະມີລາຍໄດ້ຢູ່ຫ້າຊ່ອງທາງເນາະ. ຊ່ອງທາງທີໜຶ່ງຄືການເທຣດ. ລາຍໄດ້ຊ່ອງທາງທີໜຶ່ງຄືການເທຣດ ເຊິ່ງການເທຣດເປັນການລົງທຶນສ່ວນບຸກຄົນເນາະ ມີໄດ້ແລ້ວກໍມີເສຍເນາະ. ລາຍໄດ້ຊ່ອງທາງທີໜຶ່ງເນາະ ຕົວນີ້ເລີຍ ລາຍໄດ້ຈາກການເທຣດຂອງເຮົາເນາະ ມີໄດ້ແລ້ວກໍມີເສຍເນາະ ປະປົນກັນໄປເນາະ. ທິດນີ້ອາດຈະໄດ້ກຳໄລຫຼາຍ ທິດນີ້ອາດໄດ້ກຳໄລໜ້ອຍ ຫຼືທິດນີ້ອາດຈະຂາດທຶນເນາະ. ສະນັ້ນວິທີທີ່ຈະເຮັດໃຫ້ລາຍໄດ້ຕົວນີ້ເນາະ ເອີ້ນວ່າໄດ້ຕະຫຼອດໄປ ຫຼືວ່າຄ່ອນຂ້າງໝັ້ນຄົງເນາະ ແລ້ວກໍສະຖຽນໜ້ອຍໜຶ່ງເນາະ ເຮົາກໍຕ້ອງໄປຝຶກເນາະ ການໃຊ້ເຄື່ອງມືເນາະ ຮຽນຮູ້ພັດທະນາຕົວເອງຕະຫຼອດ. ເພາະວ່າໃນຕະຫຼາດຂອງ Forex ນີ້ມັນຈະປ່ຽນໄປເລື້ອຍໆເດ້ເນາະ. ສົມມຸດເຮົາມີຊຸດຄວາມຮູ້ໜຶ່ງເນາະ ເຊັ່ນບາງຄົນທີ່ເທຣດ Demand Supply ແບບນີ້ ໃນປີນີ້ອາດຈະໃຊ້ບໍ່ໄດ້ເນາະ. ຜູ້ໃດເທຣດ Demand Supply ນີ້ຄືກາຟມັນຂຶ້ນຕະຫຼອດນະ ມັນບໍ່ຫຍໍ້ລົງມາ ເຮົາກໍຈະບໍ່ໄດ້ອໍເດີເນາະ. ສະນັ້ນຕະຫຼາດມັນປ່ຽນໄປຕະຫຼອດ ເຮົາກໍຕ້ອງໄດ້ປັບປຸງ ແລ້ວກໍພັດທະນາໂຕເຮົາເອງເນາະ ໃຫ້ເຂົ້າໃຈຕະຫຼາດວ່າຕະຫຼາດສະພາວະໃນປີນີ້ເປັນແບບໃດ ປີໜ້າອາດຈະປ່ຽນໄປແບບໃໝ່ ປີຕໍ່ໄປອາດຈະປ່ຽນໄປເລື້ອຍໆເນາະ. ສະນັ້ນຕະຫຼາດການເງິນມັນປ່ຽນໄປຕະຫຼອດເນາະ ແຕ່ມີສິ່ງໜຶ່ງທີ່ບໍ່ວ່າຕະຫຼາດຈະປ່ຽນໄປໃນທິດທາງໃດ ເຄື່ອງມືຂອງເຮົາກໍຍັງໃຊ້ໄດ້ຢູ່ເນາະ. ສະນັ້ນໃຫ້ທຸກຄົນໄປຝຶກໃຊ້ເຄື່ອງມືເອົາແບບໃຫ້ຊຳນານເລີຍເນາະ. ນີ້ຄືລາຍໄດ້ຊ່ອງທາງທີໜຶ່ງ ກໍຄືການເທຣດ. ເຮົາຕ້ອງໄປຝຶກໃຊ້ເຄື່ອງມື ຖ້າເຮົາໃຊ້ເຄື່ອງມືເປັນປຶບ ຄືຈົບເລີຍ ເພາະເຄື່ອງມືຕົວນັ້ນນີ້ມັນລວມທຸກຢ່າງໄວ້ແລ້ວເນາະ ບໍ່ວ່າຈະເປັນເທຣນ ການອ່ານແນວໂນ້ມທີ່ໄດ້ປຽບເສຍປຽບໃນຕະຫຼາດເນາະ ຄືກວດສອບວ່າມັນເປັນເທຣນຂາຂຶ້ນຂາລົງ ມັນຢູ່ຊ່ວງພັກໂຕເນາະ ມັນຢູ່ຊ່ວງໄຊເວແບບນີ້ ມັນບອກໝົດເນາະ ແລະຈຸດເຂົ້າ ຈຸດວາງ SL ຈຸດປິດກຳໄລ ຄືມັນບອກໝົດລະເນາະ. ສະນັ້ນທຸກຄົນຕ້ອງໄປຝຶກໃຊ້ tool tool ຂອງເຮົາກໍມີສອງໂຕເນາະ ຫຼັກໆມີສອງໂຕ ມີ Infinity ແລະ Gold Sniper ເນາະ. ສອງໂຕນີ້ຄືໃຊ້ມານີ້ 3 ປີປາຍລະ ສະພາວະຕະຫຼາດແບບໃດນີ້ກໍເທຣດໄດ້ເນາະ. ສະນັ້ນຖ້າຢາກມີລາຍໄດ້ຊ່ອງທາງທີໜຶ່ງ ຢາກມີລາຍໄດ້ຊ່ອງທາງທີໜຶ່ງເນາະ ທີ່ສະຖຽນເນາະ ກໍຄືໄປໃຊ້ tool ໃຊ້ເຄື່ອງມືທີ່ເຮົາມີເນາະ ຝຶກເນາະ ຝຶກໃຫ້ຊຳນານເນາະ. ອັນນີ້ເຮົາກໍຈະສາມາດເທຣດໄດ້ເນາະ. ອັນນີ້ແລ້ວແຕ່ອ້າງອີງຈາກພອດຂອງເຮົາເນາະ. ສົມມຸດເຮົາມີພອດ 1000 ຫຼຽນ ພອດ 1000 ຫຼຽນນີ້ແນະນຳອອກຢູ່ 2% ເນາະ. ຂຽນບໍ່ງາມຕ້ອງຂໍໂທດຫຼາຍໆເນາະ ເພາະວ່າໃຊ້ເມົາສ໌ຂຽນເນາະ ບໍ່ໄດ້ໃຊ້ບິກເນາະ. ຖ້າໃຊ້ບິກແຮ່ງຊິຂີ້ຮ້າຍກວ່ານີ້. ແນະນຳທີ່ອອກ 2% 20 ໂດລາຕໍ່ລອບແບບນີ້ ແລ້ວກໍເທຣດໂດຍໃຊ້ຄ່າສະເລ່ຍເນາະ 10 ໄມ້ ຫຼື 100 ໄມ້ ມາເບິ່ງທີ່ win rate ຫຼືວ່າອັດຕາຊະນະຂອງເຮົາວ່າມີເທົ່າໃດເນາະ. ເຊິ່ງເຄື່ອງມືຂອງເຮົາ ເງື່ອນໄຂ ຫຼືວ່າ condition ໃນການໃຊ້ງານນີ້ເປັນອັນດຽວກັນ ແຕ່ວິທີການເທຣດ ຫຼືວ່າ logic ນີ້ຈະມີຫຼາຍແບບເນາະ. ສະນັ້ນນີ້ຄົນໃໝ່ເຂົ້າມາເນາະ ຈະໄດ້ເທຣດທ່າແບບເບສິກກ່ອນ ທ່າແບບທຳມະດາເນາະ ມີໄດ້ມີເສຍ ມີໄດ້ມີເສຍປະປົນ ໂດຍເຮົາຈະໃຊ້ RR ເນາະ ເຂົ້າມາຊ່ວຍ RR ເຂົ້າມາຊ່ວຍເນາະ ກໍຄືໃຊ້ RR ທີ່ 1 ຕໍ່ 3 ແບບນີ້ ໄດ້ເສຍ ໄດ້ເສຍປະປົນກັນເນາະ. 10 ຄັ້ງກໍມາສະຫຼຸບເບິ່ງດູ ເສຍຈັກໄມ້ ຊະນະຈັກໄມ້. ຖ້າເຮົາຊະນະເກີນສາມໄມ້ຂຶ້ນໄປເນາະ ເຮົາມີກຳໄລ ເພາະວ່າຫຍັງ 339 ເດ້ ເຮົາເສຍເຈັດໄມ້ 717 ເນາະ ມັນຍັງເຫຼືອກຳໄລຢູ່ສອງ. ຄັນອອກ 2% ກໍໄດ້ກຳໄລຢູ່ 40 ໂດລາ ເທຣດ 10 ໄມ້ເນາະ ກໍປະມານ 4% ກໍບໍ່ໄດ້ແຍ່ເນາະ. ຖ້າຢາກໄດ້ເງິນຫຼາຍຂຶ້ນກໍເພີ່ມເລກສູນຂຶ້ນໂຕໜຶ່ງເນາະ ກໍເປັນພອດ 10,000 ຫຼຽນແບບນີ້ເນາະ ຈາກ 40 ກໍຈະກາຍເປັນ 400 ເນາະ ກໍເຮັດແບບນີ້ໄປ ຈົບເດືອນໜຶ່ງເຮົາອາດຈະເທຣດໄດ້ 20 30 ໄມ້ ກໍລອງມາປະມວນຜົນເບິ່ງເນາະ ເຊິ່ງດຽວຫຼັງຈາກທີ່ເປັນທ່າເບສິກເນາະ ດຽວຈະມີທ່າແອດວານຂຶ້ນເນາະ ເຊິ່ງໜຶ່ງໃນນັ້ນກໍດຽວຕຸ້ຍເອງກໍຊິໄປສອນເນາະ ຊິໄປສອນທ່າແອດວານເນາະ ເຮັດໃຫ້ທຸກຄົນສາມາດເກັບກຳໄລ 1 ຕໍ່ 5 1 ຕໍ່ 8 1 ຕໍ່ 10 ແລ້ວກໍເຮັດໃຫ້ວິນເຣດນີ້ລະດັບ 70 80. ຖ້າໃຊ້ເຄື່ອງມືແລະເທຣດໃດທີ່ໃຊ້ຢູ່ ນະປັດຈຸບັນວິນເຣດຢູ່ທີ່ 70 80 ເປີເຊັນເນາະ ອັນນີ້ດຽວຈະໄປຖ່າຍທອດກັນໃນຄວາມຮູ້ໃນຄອร์ສຕື່ມເນາະ ເຊິ່ງມື້ນີ້ຈະບໍ່ໄດ້ລົງເລິກຫຼາຍເນາະ. ໂອເຄເນາະ ລາຍໄດ້ຊ່ອງທາງທີໜຶ່ງກໍຄືການເທຣດ ຢາກເທຣດໄດ້ໝັ້ນຄົງກໍຕ້ອງສຶກສາຮຽນຮູ້ ພັດທະນາຕົວເອງຢູ່ເລື້ອຍໆ. ສອງ ຝຶກໃຊ້ເຄື່ອງມືແລ້ວຈົບເນາະ ໃຫ້ເຮົາເລືອກເອົາເອງເລີຍເນາະ ເຮົາຈະໄປຮຽນຮູ້ສາດເທັກນິກຕ່າງໆທີ່ມັນເກີດຂຶ້ນໃນໂລກໃໝ່ເລື້ອຍໆ ຫຼືເຮົາຈະໃຊ້ Infinity ຄູ່ກັບ Gold Sniper ແລ້ວຈົບເນາະ ເຊິ່ງມີໂລຈິກ ແລະກະມີວິທີການ. ສອງເນາະ ສອງກໍຄືລາຍໄດ້ຈາກທູ ໂຕນີ້ເລີຍເນາະ. ທູຄືຫຍັງ? ທູຄືເຄື່ອງມືເນາະ ມີ Gold Sniper ກັບ Infinity ເນາະ ສອງຢ່າງ. ມີ Gold Sniper ເນາະ ແລ້ວກະ Infinity ທີ່ເຮົາໃຊ້ຫຼັກໆຢູ່ສອງໂຕ. ດຽວຈັກໜ້ອຍ Easy Money ເນາະ ດຽວຈັກໜ້ອຍເຮົາຈະພັດທະນາໃຫ້ເປັນເວີຊັນສອງ ຕອນນີ້ເປັນເວີຊັນທົດລອງເນາະ ອາດຈະຍັງໃຊ້ບໍ່ໄດ້ດີຫຼາຍເນາະ ແຕ່ກໍໃຊ້ໄດ້ໃນລະດັບໜຶ່ງເນາະ. ເຮົາຈະມີສອງໂຕນີ້ໃຊ້ຄູ່ກັນເນາະ ເຮົາກໍເອົາມາຂາຍເປັນແພັກເກັດເນາະ ມີ Easy Money ນຳສາມໂຕ. ມີສາມໂຕເນາະ ຕອນນີ້ເນາະ ໂຕໜຶ່ງ 100 100 ແລ້ວກະ 100 ເນາະ. ໂຕນີ້ເຮົາກໍເອົາມາລວມເຮັດເປັນແພັກເກັດເນາະ ພຽງແຕ່ 200 ໂດລາເນາະ. ນີ້ເຮົາມາລວມເຮັດແພັກເກັດເປັນ 200 ໂດລາເນາະ. ເອົາ ແລ້ວເຮົາຈະໄດ້ຫຍັງ? ເຮົາກໍຈະໄດ້ ເວລາທີ່ເຮົາແນະນຳຄົນມາຊື້ແພັກເກັດໂຕນີ້ເນາະ ເຮົາຈະໄດ້ຢູ່ຄ່າຄອມຢູ່ 100 ໂດລາ. ອັນນີ້ສຳລັບລາຍໄດ້ຊ່ອງທາງທີສອງເນາະ ກໍຄືແນະນຳຄົນມາຊື້ເຄື່ອງມືເນາະ ໂຕນີ້. ເຊິ່ງເຄື່ອງມືຂອງເຮົານີ້ ຊື້ເຄື່ອງມືນີ້ມັນຈະມີຄອร์ສຮຽນແຖມໄປນຳເນາະ ກໍຄືຄອร์ສຮຽນ 5 ມື້ເນາະ ມີຄອร์ສຮຽນ 5 ມື້ເນາະ ແລ້ວກໍຈະມີຄອร์ສຮຽນພິເສດເນາະ ໜຶ່ງຄອร์ສ ກໍຄື Cash Flow ເນາະ ໃຫ້ອີກເນາະ. ເອົາ ສະນັ້ນເວລາທີ່ເຮົາແນະນຳຄົນມາຊື້ໂຕນີ້ນີ້ປຶບນີ້ 200 ໂດລາເນາະ ເຮົາຈະໄດ້ຄ່າແນະນຳໄປ 100 ເນາະ. ບໍ່ຮູ້ວ່າຫຼາຍຫຼືໜ້ອຍເນາະ ແຕ່ສຳລັບຕົວຂອງຕົວເອງຮູ້ສຶກວ່າຫຼາຍເນາະ ຮູ້ສຶກວ່າຫຼາຍ. ເຮົາແນະນຳມາໜຶ່ງຄົນປຶບ ເຮົາໄດ້ 100 ເລີຍ ແລ້ວຄົນກໍເຂົ້າມາໃນລະບົບ ມີອາຈານດູແລເນາະ ມີລະບົບ ມີເຄື່ອງມືດູແລຄົນເນາະ ແລ້ວກໍຄ່າຄອມນີ້ຖືວ່າໄດ້ໄປຄ່ອນຂ້າງສູງເລີຍ ມາທຽບໃສ່ກັບອາຈານທີ່ສອນ ເຫຼືອ 100 ແລ້ວບັດນີ້ອາຈານສອນຈັກຄົນບັດນີ້? ແລ້ວບັດນີ້ຕ້ອງເປັນຄ່າເຊົ່າ TradingView ເນາະ ທີ່ຊື້ພຣີມຽມເປັນປີ ຄ່າພັດທະນາ ຄ່າທີມຂຽນໂຄດເນາະ ຄືຫຼາຍຢ່າງເລີຍເນາະ. ສະນັ້ນນີ້ເຮົາເນັ້ນ ຖືວ່າເນັ້ນໃຫ້ຄ່າຄອມມິດຊັນທີ່ສູງເນາະ ແກ່ຄົນທີ່ເຮັດວຽກເນາະ ຄືຄົນໃດທີ່ເຮັດວຽກຄືຕ້ອງໄດ້ເງິນຫຼາຍ ໃນຄອນເຊັບເດ້ ບໍ່ກ່ຽວກັບວ່າມາຊ້າຫຼືມາຫຼັງເນາະ. ຕໍ່ມາເນາະ ຕໍ່ມາກໍຈະເປັນ EA ແລະ Copy Trade ເນາະ. ລາຍໄດ້ມາຈາກຫຍັງອັນນີ້ເນາະ? ໜຶ່ງ ລາຍໄດ້ມັນຈະລິງມາຈາກໂຕນີ້ເລີຍເນາະ ໂຕນີ້ເລີຍ ກໍຄືເວລາທີ່ຄົນມາເປີດ Copy Trade ເນາະ ກໍຈະໄດ້ໃນສ່ວນຂອງ Lot Commission ເນາະ ກໍຄືມັນມີການອອກອອເດີຫັ້ນແຫຼະ ກໍໄດ້ຄ່າໃນສ່ວນຂອງທຳນຽມເນາະ. ສອງມາ ມັນຈະມີສ່ວນແບ່ງຢູ່ນີ້ເນາະ ສ່ວນແບ່ງນີ້ເອີ້ນວ່າ Profit Sharing ເດີເນາະ ດຽວຈະມີການຕັ້ງໃຫ້ເພີ່ມເຕີມເນາະ ຈະມີການຕັ້ງໃຫ້ເພີ່ມເຕີມ. ເນາະ. ຜູ້ໃດທີ່ຍັງບໍ່ໄດ້ກໍໃຈເຢັນເນາະ. ຕອນນີ້ທົດລອງແລ້ວ ຕອນນີ້ເອີ້ນວ່າ profit share profit sharing ເນາະ. Profit sharing ຄືຫຍັງ? ເວລາທີ່ມີຄົນມາຕາມເນາະ ເຊິ່ງມັນຈະມີ master ອະທິບາຍຕົວນີ້ກ່ອນ. ມັນຈະມີ master ເນາະ ໃຜກໍໄດ້ເປັນ master ເນາະ. ສົມມຸດເຮົາເທຣດເກັ່ງ ເຮົາຢາກຕັ້ງຕົວເອງເປັນ master ກໍໄດ້ເນາະ. ເຮົາກໍໄປເປີດ copy trade ແລ້ວຕັ້ງຕົວເອງເປັນ master. ເວລາທີ່ເປັນ master ແລ້ວ ສະແດງວ່າມັນມີຄົນຈະມາຕິດຕາມເຮົາກໍໄດ້ເນາະ. ກໍຈະມີ master ເນາະ ແລ້ວກໍມີຜູ້ຕາມເນາະ ຜູ້ຕາມເນາະ. ຜູ້ຕາມກໍຄືເປີດບັນຊີ copy trade ປຶບ ແລ້ວໄປກົດຕິດຕາມເນາະ ກົດຕິດຕາມຜູ້ນີ້. ເວລາທີ່ຜູ້ນີ້ອອກອໍເດີປຶບ ຜູ້ນີ້ກໍອອກນຳ. ຖ້າ master ໄດ້ກຳໄລ ຜູ້ຕາມຈະໄດ້ກຳໄລນຳ. ຖ້າ master ເສຍເນາະ ຜູ້ຕາມກໍຈະເສຍນຳ. ສະນັ້ນຕ້ອງສຶກສາລະອຽດດີໆເນາະ ຕົວນີ້ເນາະ. ປັດຈຸບັນນີ້ເຮົາມີ EA ຢູ່ສາມແບບເນາະ ສາມແບບ ສາມໂຕ ຄວາມສ່ຽງແຕກຕ່າງກັນເນາະ ກຳໄລກໍແຕກຕ່າງກັນເນາະ. ມີໂຕທີ່ລັນທອງຄຳ ມີໂຕທີ່ປອດໄພເນາະ ມີໂຕທີ່ລັນຄູ່ເງິນເນາະ ແລ້ວກະດຽວເຮົາຊິປ່ອຍໂຕ hedging ອອກມາເນາະ ແລ້ວກະຊິມີໂຕທີ່ມີ SL TP ນຳເນາະ. ລວມໆທີ່ເຮົາຈະປ່ອຍມາເນາະ ໄວໆນີ້ໜ້າຈະປະມານຫ້າໂຕ ຫາເຈັດໂຕເນາະ ກໍຄືມີປະມານຫ້າຫາເຈັດແບບ ໃຫ້ຄົນໄດ້ເລືອກເລີຍວ່າມັກແບບໃດ ກຳໄລແບບໃດ ຄວາມສ່ຽງແບບໃດທີ່ໂອເຄເນາະ. ສະນັ້ນອັນນີ້ນີ້ຕ້ອງໄປສຶກສາໃຫ້ລະອຽດເລີຍເນາະ ວ່າແຕ່ລະໂຕນີ້ເປັນແບບໃດເນາະ. ແຕ່ປັດຈຸບັນນີ້ບອກຄ່າວໆ ກໍຄືມີໂຕໜຶ່ງປອດໄພເນາະ ໂຕໜຶ່ງປອດໄພ ກຳໄລ 5% 7% 10% ແຖວໆນີ້ເນາະ. ແຕ່ຊ່ວງໃດທີ່ມັນໄດ້ຫຼາຍກວ່ານັ້ນກໍຖືວ່າໂຊກດີໄປ. ມີຄົນມາຂີດໜ້າຈໍເດີ ເປັນໃຜນີ້? ສອງມາເຮົາມີໂຕຢາກຊິງໜ້ອຍໜຶ່ງເນາະ ຢາກຊິງໜ້ອຍໜຶ່ງ ແຕ່ຄວາມສ່ຽງກໍລະດັບກາງເນາະ. ສະເລ່ຍກຳໄລທິດໜຶ່ງກໍ 8% 10% ບາງທີກໍ 15 ເນາະ. ລວມໆເດືອນໜຶ່ງໜ້າຈະກຳໄລ 40-50% ເນາະ ບໍ່ຫຼຸດເນາະໂຕນີ້. ແລ້ວກໍຕໍ່ມາເນາະ ເປັນ run all pair ເນາະ ກໍຄືຄູ່ເງິນເນາະ. ປັດຈຸບັນນີ້ມີສາມໂຕ ສາມແບບເນາະ. ຄູ່ເງິນນີ້ກະເດືອນໜຶ່ງໜ້າຈະໄດ້ຢູ່ປະມານ 30-40% ເນາະ ກຳໄລເນາະ. ຄວາມສ່ຽງກໍບໍ່ສູງຫຼາຍປານໃດຄູ່ເງິນ ເພາະວ່າມັນບໍ່ແລ່ນແຮງຄືທອງເນາະ. ແລ້ວກໍຈະມີໂຕ hedging ທີ່ອອກທັງ buy ທັງ sell ເນາະ ກໍຊິມີໂຕນີ້ເຂົ້າມາເນາະ. ສະນັ້ນນີ້ ເວລາທີ່ເຮົາຈະໄປແນະນຳເນາະ ໃຫ້ຄົນມາຕິດຕາມປຶບນີ້ ເຮົາຄວນຈະຕ້ອງສຶກສາພວກນີ້ ແລ້ວກໍລອງທົດລອງດ້ວຍໂຕເຮົາເອງ ໃຫ້ມີຄວາມເຂົ້າໃຈເນາະ ເຖິງໄປແນະນຳຄົນ. ກົນລະຍຸດໃນການເຮັດຕະຫຼາດໂຕນີ້ປຶບນີ້ ແນະນຳແບບນີ້ເລີຍເນາະ ໃຫ້ເຮົາກະຈາຍຄວາມສ່ຽງ. ກະຈາຍຄວາມສ່ຽງແບບໃດ? ສົມມຸດວ່າຂອງເຮົາເນາະ ມີຢູ່ຫ້າໂຕ ຂັ້ນຕ່ຳເລີຍເຮົາຈະອອກມາຫ້າໂຕ ຫຼືວ່າເຈັດໂຕແບບນີ້. ສົມມຸດວ່າຄົນໜຶ່ງເຂົາເຈົ້າມີ 3,000 ໂດລາແບບນີ້ນະ ມີເງິນຢູ່ 3,000 ເຮົາຈະບໍ່ແນະນຳໃຫ້ໄປລົງໂຕດຽວ ເອົາ 3,000 ໂຕນີ້ໄປລົງ ຫຼືວ່າໄປຕາມ master ຜູ້ນີ້ເດີ. ຖ້າເຮັດແບບນີ້ນີ້ ກໍລະນີທີ່ມັນເສຍເນາະ ເຂົາຈະບໍ່ໄດ້ກຳໄລ. ສົມມຸດວ່າເດືອນນີ້ບໍ່ໄດ້ກຳໄລຊະເນາະ ມັນຂາດທຶນຢູ່ ຕ້ອງໃຊ້ເວລາແກ້ເດືອນໜ້າບໍ ທິດໜຶ່ງສອງທິດບໍ ແບບນີ້. ແບບນັ້ນມັນຈະບໍ່ເວີກ. ສະນັ້ນເຮົາຈະເຮັດແບບນີ້ ໜຶ່ງ ສອງ ສາມ ໄປເລືອກ master ມາສາມຄົນ ສາມແບບເນາະ ຖ້າມີ 3,000 ເນາະ. ກໍລະນີທີ່ master ຜູ້ນີ້ເນາະ ອາທິດນີ້ລາວຕິດລົບ ຜູ້ນີ້ບວກ ຜູ້ນີ້ບວກ ແບບນີ້ເນາະ ມັນກໍຈະສະເລ່ຍກັນ ຫຼືອາດຈະມີລົບສອງຄົນ ບວກຄົນໜຶ່ງແບບນີ້ ມັນກໍຈະບວກລົບຄູນຫານກັນເນາະ ໃຫ້ເປັນແບບນີ້ເລີຍ. ສົມມຸດມີ 5,000 ແນະນຳລົງຫ້າຄົນ ແບບນີ້ເລີຍເນາະ. ອັນນີ້ກໍລະນີແບບຂີ້ລ້າຍເດ້ ມັນພອດແຕກ ສົມມຸດວ່າເນາະ ເຊິ່ງເຮົາບໍ່ຮູ້ເດ້ ອະນາຄົດເຮົາເບິ່ງບໍ່ເຫັນເນາະ ແລ້ວມັນກາຣັນຕີບໍ່ໄດ້ເລີຍເນາະ ເລື່ອງຂອງກຳໄລສຳລັບໂຕ EA ເດ້ ໂຕນີ້ ເນາະ. ສະນັ້ນເວລາທີ່ຈະຕາມນີ້ ສິ່ງທີ່ຈະໄດ້ກໍຄື ມີ 5,000 ຢາຍເລີຍ ຕາມໜຶ່ງຄົນ ສອງຄົນ ສາມຄົນ ສີ່ຄົນ ຫ້າຄົນເນາະ. ຖ້າກໍລະນີທີ່ມັນຫາຍໄປໜຶ່ງປຶບ ມັນຍັງເຫຼືອສີ່ເນາະ ເຊິ່ງສະເລ່ຍນີ້ເດືອນໜຶ່ງເນາະ ມັນກໍສາມາດກູ້ເນາະ ພອດໂຕນີ້ຂຶ້ນມາໃໝ່ໄດ້ເນາະ. ສົມມຸດວ່າກໍລະນີທີ່ມັນກູ້ຊ້າເນາະ ຫຼືວ່າປະມານ 2 ທິດ ອາດຈະບວກມາ 20% ເຮົາກໍໄດ້ພອດໂຕນີ້ຄືນມາ. ກໍລະນີທີ່ມັນຫາຍໄປເນາະ ມັນກໍຕ້ອງໃຊ້ເວລາໃນການກູ້ 2 ທິດ 3 ທິດ ຫຼືວ່າເດືອນໜຶ່ງ ເຮົາກໍຈະໄດ້ພອດໂຕນີ້ກັບຄືນມາ ແລ້ວກໍເຮັດກຳໄລຕໍ່ໄປເນາະ. ຖ້າໄດ້ກຳໄລກໍຖອນອອກ ຖອນອອກ ຫຼືຈະມາເຮັດເປັນພອດທີເຈັດ ທີແປດ ກະຈາຍຄວາມສ່ຽງໄປເລື້ອຍໆເນາະ ບໍ່ວາງເງິນໃນກະຕ່າດຽວເນາະ. ສະນັ້ນວິທີທີ່ຈະຫຼິ້ນຕະຫຼາດໂຕ copy trade ນີ້ຕ້ອງເຮັດແບບນີ້ເນາະ. ແລ້ວບັດນີ້ເຮົາຈະໄດ້ຫຍັງບັດນີ້? ໜຶ່ງເນາະ ເວລາທີ່ອອກອໍເດີນີ້ ເຮົາຈະໄດ້ຄ່າຄອມມິດຊັນຢູ່ແລ້ວເນາະ. ສອງເນາະ profit sharing ເນາະ ປັດຈຸບັນນີ້ເຮົາແບ່ງອອກເປັນສອງແບບເນາະ. ແບບທີໜຶ່ງເນາະ ກໍຄືນັກລົງທຶນຈະໄດ້ໄປ 85% ອັນນີ້ໃນອະນາຄົດຈະມີການປັບປ່ຽນນີ້ເຮົາຍັງບໍ່ຮູ້ເນາະ. ປັດຈຸບັນນີ້ຖືວ່າມາສເຕີເກັບຄ່າທຳນຽມຢູ່ 15% ເນາະ. ເວລາທີ່ໄດ້ກຳໄລ 100 ໂດລາເນາະ 100 ໂດລາເນາະ ກຳໄລ 85 ຫຼຽນນີ້ຈະເປັນຂອງນັກລົງທຶນ ຫຼືວ່າເຈົ້າຂອງເງິນເນາະ. ສ່ວນ 15 ຫຼຽນນີ້ມັນຈະຕັດເຂົ້າລະບົບຂອງມາສເຕີ ກໍຄືຄ່າທຳນຽມ. ແລ້ວເງິນ 15% ໂຕນີ້ປຶບ ເຮົາຈະໄດ້ຢູ່ 5%. ເວລາທີ່ເຮົາແນະນຳຄົນມາຕາມເນາະ ທຸກໆກຳໄລເນາະ ທຸກໆກຳໄລເຂົາຈະຕັດໃຫ້ເຮົາ 5% 5% 5% ເນາະ. ມີ 100 ຄົນກໍຄູນເອົາເລີຍໂຕນີ້ເນາະ. ດຽວຈະມີການສ້າງລິງພິເສດຂຶ້ນມາເນາະ ເຮັດໃຫ້ເຮົາໄດ້ຮັບຄ່າຄອມມິດຊັນໂຕນີ້ເນາະ. ອັນນີ້ຄືລາຍໄດ້ຊ່ອງທາງທີສອງ. ເຄລຍ. ຖ້າມີຄຳຖາມພິມມາໄດ້ເດີ ຫຼືວ່າຈະເປີດໄມມາຖາມກໍໄດ້ເນາະ ແຕ່ເປີດໄມບໍ່ໜ້າຈະໄດ້ຍິນເນາະ ເພາະວ່າແຊຈໍຢູ່. ແນະນຳເປັນພິມເນາະ ແນະນຳເປັນພິມ ຜູ້ໃດບໍ່ເຂົ້າໃຈເນາະ. ຕໍ່ໄປເນາະ ຕໍ່ໄປກໍຄື lot commission ເນາະ lot commission ໂຕນີ້ ລາຍໄດ້ຊ່ອງທາງທີສີ່ເນາະ lot commission. Lot commission ຄືຫຍັງ? ໄດ້ຈາກການເນາະ ແນະນຳລູກຄ້າເນາະ ມາເປີດບັນຊີເທຣດເນາະ. ສົມມຸດວ່າອັນນີ້ເປັນເຮົາເນາະ ເຮົາໄປແນະນຳມາໝູ່ມາສອງຄົນແບບນີ້ ເຮົາໄປແນະນຳໝູ່ມາສອງຄົນເນາະ ໝູ່ມີການກົດໄປໜຶ່ງລັອດ ຄ່າຄອມມິດຊັນຈະຂຶ້ນເຮົາເນາະ. ມື້ໜຶ່ງເຂົາກົດຈັກເທື່ອບໍ່ຮູ້ເນາະ ເຂົາກົດຫຼາຍເຮົາກໍໄດ້ຫຼາຍ ເຂົາກົດໜ້ອຍເຮົາກໍໄດ້ໜ້ອຍ. ຄົນນີ້ກົດປຶບເນາະ ໜຶ່ງລັອດ ຫຼືບໍ່ຮອດໜຶ່ງລັອດກໍໄດ້ເນາະ ຄົນນີ້ອາດຈະກົດຢູ່ 0.10 ແບບນີ້ເນາະ ກໍໄດ້ຄືກັນເນາະ ກໍໄດ້ຄືກັນ. ຄ່າຄອມມິດຊັນມັນກໍຈະໄຫຼຂຶ້ນເຮົາແບບໂອໂຕ້ເລີຍເນາະ ແບບໂອໂຕ້ເລີຍເນາະ. ໂຕນີ້ ຖ້າເຮົາມີຖານລູກຄ້າແບບຫຼາຍເນາະ ເລີ່ມຈາກໜຶ່ງຄົນເນາະ ໄປ 100 ຄົນ 1,000 ຄົນແບບນີ້ ຄ່າຄອມມິດຊັນໂຕນີ້ກໍຈະຍິ່ງຫຼາຍຂຶ້ນໄປເລື້ອຍໆເນາະ. ສະນັ້ນລາຍໄດ້ໂຕນີ້ໄດ້ຈາກການທີ່ແນະນຳລູກຄ້າມາເທຣດເນາະ ເຊິ່ງວິທີການທີ່ເຮົາຈະໄດ້ຮັບຄ່າຄອມມິດຊັນໂຕນີ້ເນາະ ແບບຍາວໆເນາະ ກໍຄືການທີ່ດູແລລູກຄ້າ ແລ້ວກໍບອກລູກຄ້າໃຫ້ເຂົາເຈົ້າ MM ເນາະ Money Management ກໍຄືການຈັດການຄວາມສ່ຽງ. ເຮົາແນະນຳລູກຄ້າເຂົາຈະອອກພຽງ 1 ຫາ 3% ຕໍ່ໜຶ່ງຄັ້ງເນາະ. ຖ້າເຮົາແນະນຳໂຕນີ້ໄດ້ຄວາມສ່ຽງຕ່ຳເນາະ ລູກຄ້າເຂົາເທຣດເຂົາເສຍເນາະ ເຂົາກໍຈະບໍ່ເສຍຫຼາຍ ເຂົາຈະບໍ່ພອດແຕກ ແລະ ເຂົາຈະບໍ່ອອກຈາກຕະຫຼາດນີ້ເນາະ. ເວລາທີ່ເຂົາຈະເທຣດໄປເລື້ອຍໆ ເຮົາກໍໄດ້ຮັບຄ່າຄອມມິດຊັນເລື້ອຍໆ. ລອງຄິດເບິ່ງວ່າໜຶ່ງຄົນເນາະ ໜຶ່ງຄົນໄປທ່ຽວຕ່າງປະເທດຢູ່ ເທຣດບໍ່? ກົດເທຣດໄດ້ເນາະ. ເຮັດວຽກຢູ່ ກົດເທຣດໄດ້ບໍ່? ກົດເທຣດໄດ້ ແມ່ນເນາະ. ເຂົາຈະຢູ່ໃສ ເຂົາຈະເຮັດຫຍັງ ຄືເຂົາມີໂທລະສັບກັບອິນເຕີເນັດ ເຂົາກົດເທຣດຕະຫຼອດ ແລ້ວເຮົາກໍໄດ້ຮັບຄ່າຄອມມິດຊັນເຂົາຕະຫຼອດ. ສະນັ້ນໂຈດໃນຂໍ້ນີ້ກໍຄື ໜຶ່ງ ໃຫ້ເຂົາເຈົ້າບໍລິຫານຄວາມສ່ຽງ ຖ້າບໍລິຫານຄວາມສ່ຽງໄດ້ ຢູ່ລອດໃນຕະຫຼາດເນາະ. ຖ້າອອກໄປແລ້ວເສຍ 50% ແບບນີ້ນີ້ ມັນຈະກູ້ຄືນໄດ້ຍາກເນາະ. ແຕ່ຖ້າຕິດລົບໄປ 1% 2% 5% 10% ອັນນີ້ຍັງກູ້ໄດ້ຢູ່. ຖ້າຕິດລົບໄປ70% ແບບນີ້ກູ້ຍາກເນາະ. ສະນັ້ນຈະແນະນຳໃຫ້ເຂົ້າ MM ກໍຄືໃຊ້ຄວາມສ່ຽງຕ່ຳ ເຂົາຈະຢູ່ລອດໃນຕະຫຼາດເນາະ. ສອງມາເນາະ ໃຫ້ເຂົາເຈົ້າໃຊ້ທູເນາະ ເຊິ່ງໃຊ້ທູນີ້ບອກເລີຍວ່າຄຸ້ມຫຼາຍເນາະ ຄຸ້ມຫຼາຍເລີຍ. ເຂົາເຈົ້າລົງແພັກເກັດ200ເທົ່ານັ້ນເນາະ ລວມທັງໂຕເຮົານຳ ເຂົາຈະໄດ້ຮຽນຕະຫຼອດເລີຍເນາະ ທຸກໆວັນເສົາແບບນີ້ ຈະສະຫຼັບສັບປ່ຽນມາສອນກັບອາຈານສິດ. ຄືຄວາມຮູ້ທີ່ລົງຮຽນມານຳອາຈານຫົກຄົນນີ້ ຈະຄ່ອຍໆຖ່າຍທອດລົງໃນກຸ່ມນີ້ ແຕ່ທຸກຢ່າງເນາະ ຈະສອດຄ່ອງກັບການໃຊ້ເຄື່ອງມື ຈະບໍ່ຕີກັນ ຈະບໍ່ຂັດແຍ່ງເນາະ. ສະນັ້ນເຮົາຈະໃຫ້ທູເປັນໂຕນຳທາງ ແລ້ວໃສ່ຄວາມຮູ້ເສີມເຂົ້າໄປເນາະ ເຮັດໃຫ້ເຮົາສາມາດສ້າງກຳໄລໄດ້ຫຼາຍຂຶ້ນເນາະ. ວິທີທີ່ຈະເຮັດໃຫ້ເຂົາໄດ້ກຳໄລ ແລະ ຢູ່ນຳເຮົາໄປດົນໆເນາະ ຄືທູເນາະ. ວິທີທີ່ຈະເຮັດໃຫ້ເຂົາບໍ່ພອດແຕກ ແລະ ຢູ່ລອດໃນຕະຫຼາດຄື MM ເຮັດແຄ່ສອງຢ່າງນີ້ ເຮົາຈະສາມາດຮັບຄ່າຄອມມິດຊັນໂຕນີ້ເນາະ ແບບໝັ້ນຄົງເນາະ ແບບໝັ້ນຄົງ. ດຽວອ່ານຄອມເມັນໜ້ອຍໜຶ່ງເນາະ. ກັອບປີ້ເທຣດໄດ້ຣີເບດ ຫຼື ໄດ້ເປີເຊັນພ້ອມບໍ່? ອັນນີ້ຕອບແລ້ວເນາະ. ໂອເຄເນາະ ສະແດງວ່າລາຍໄດ້ກັອບປີ້ເທຣດຈະແຕກຕ່າງຈາກຄ່າລັອດ ຂຶ້ນກັບກຳໄລ ຖືກຕ້ອງນົນ. ລາຍໄດ້ຈາກກັອບປີ້ເທຣດກໍຄືແຕກຕ່າງເນາະ ແຕກຕ່າງ. ເພາະວ່າຫຍັງ? ເພາະວ່າຫຍັງ? ຂຶ້ນກັບກຳໄລ. ຖ້າລູກຄ້າບໍ່ໄດ້ກຳໄລ profit sharing ຈະບໍ່ເກີດຂຶ້ນ ແລະ ເຮົາຈະບໍ່ໄດ້ສ່ວນແບ່ງເນາະ. ທາງນອກ ດຽວຈະອັນນັ້ນເດີ ດຽວຈະປິດແຊຈໍ ເພື່ອມີຄົນຢາກເປີດໄມມາລົມກັນ. ປິດແຊຈໍແລ້ວ ໃຜຢາກເປີດໄມມາລົມກະເປີດໄມໄດ້ເດີ. ເອົາແບບເຄລຍໆໜ້ອຍໜຶ່ງເນາະ ກ່ຽວກັບເລື່ອງຂອງເງິນໆທອງໆ ເລື່ອງຂອງລາຍໄດ້ເນາະ ເຮົາຈະໄດ້ຮູ້ວ່າເຮົາເຮັດໄປແລ້ວຈະໄດ້ຫຍັງເນາະ. ຕໍ່ໄປເນາະ ຊ່ອງທາງສຸດທ້າຍເນາະ ຈົບນີ້ແລ້ວດຽວຈະໃຫ້ຖາມເນາະ ໃຈເຢັນ. ຈົບນີ້ດຽວຈະໃຫ້ຖາມເນາະ. ຕໍ່ໄປຂໍ້ສຸດທ້າຍເນາະ ຣີວອດເນາະ ໂຕນີ້ເນາະ ເປັນໂບນັສເນາະ ເປັນແບບລາງວັນພິເສດເນາະ. ເຊັ່ນ ເຮົາໄປໄທແບບນີ້ເນາະ ມີຄັ້ງໜຶ່ງທີມງານເຮົາໄປໄທແບບນີ້ເນາະ ໂຕນີ້ກະໄດ້ຮັບການຊັບພອດຈາກໂບຣກເກີ ແລ້ວກະທີມງານຢູແຄນຂອງເຮົາເນາະ ກໍຄືຢູແຄນມີການເຮັດຍອດຂຶ້ນມາເນາະ ໂຕນີ້ເນາະ ແລ້ວໂບຣກເກີກໍເປັນຄົນຈ່າຍແບບນີ້ເນາະ ແລ້ວກະເຮົາກໍໄປເບິ່ງອອບຟິດທີ່ໄທແບບນີ້ເນາະ. ສະນັ້ນໂຕນີ້ນີ້ກໍຄືການເຮັດຍອດ ເຮົາເຮັດຍອດປຶບກໍຈະໄດ້ໄປທ່ຽວເນາະ ໄປທ່ຽວຊົມອອບຟິດເນາະ ຫຼືຈະໄປເບິ່ງສຳນັກງານໃຫຍ່ເນາະ ຢູ່ດູໄບບໍ ແບບນີ້. ກະອັນນີ້ມັນກໍຈະມີຄອນດິຊັນຈາກທາງໂບຣກເກີເນາະ ເຊິ່ງເຮົາເປັນຄົນຣີເຄວສໄປວ່າ ເອີຍ ເຮົາຢາກໄປເບິ່ງອອບຟິດຢູ່ດູໄບແບບນີ້ເນາະ ຂໍຄອນດິຊັນແດ່ແບບນີ້ ເຂົາຈະເຮັດເງື່ອນໄຂມາໃຫ້ເຮົາເນາະ. ແລ້ວກໍລວມເຖິງທຣິບຂອງຢູແຄນເນາະ ເຊິ່ງປັດຈຸບັນນີ້ເຮົາຈັດທຣິບເປັນພູລວິລລາວັງວຽງເນາະ 3 ມື້ 2 ຄືນ ຈັດທຣິບເນາະ. ສຳລັບຜູ້ໃດທີ່ບໍ່ຮູ້ເດ້ ວັນທີ 13 14 ເດືອນໜ້ານີ້ ເດືອນຕຸລານີ້ເນາະ 13 14 ກໍຄືເກັບຄອນດິຊັນມາແຕ່ວັນທີ 16 ເນາະ ຈົນຮອດວັນທີ 12. ອັນນີ້ຄືໄດ້ແຕ່ 21 ຄົນເທົ່ານັ້ນເດ້ ເພາະວ່າພູລວິລລາເຮົາເໝົາເດ້ ມັນບັນຈຸໄດ້ແຕ່ 21 ຄົນເທົ່ານັ້ນເນາະ. ເຕັມແລ້ວກໍຄືເຕັມເລີຍເນາະ ເຕັມແລ້ວກໍຄືເຕັມເລີຍເນາະ. ນີ້ ໂຕນີ້ກໍເປັນທຣິບຂອງຢູແຄນຂອງເຮົາເນາະ ບັດເຂົ້າຮ່ວມເນາະ 3,000 ບາດຕໍ່ໜຶ່ງຄົນເນາະ ຖືວ່າຄຸ້ມເດ້ເນາະ. ລວມ ສົມມຸດວ່າເຮົາມາເຈີກັນຢູ່ນະຄອນຫຼວງເນາະ ຄ່າເດີນທາງໄປວັງວຽງຟຣີແບບນີ້ ຄ່າກິນຢູ່ຟຣີ ທີ່ພັກກໍຟຣີເນາະ ໄປທ່ຽວອີ່ຫຍັງຕ່າງໆ ຄືຟຣີໝົດເລີຍເນາະ ບໍ່ມີຫຍັງຕ້ອງຈ່າຍເພີ່ມລະເນາະ. ເວັ້ນແຕ່ວ່າເຮົາຢາກກິນເຫຼົ້າກິນເບຍບໍ່ນີ້ເນາະ ຈະບໍ່ໄດ້ລວມເນາະ. ແລ້ວກະພິເສດເນາະ ພິເສດຄືເຮົາຈະມີການໄປທ່ຽວເນາະ ແລ້ວກະມີກິດຈະກຳເຮັດ ແລ້ວກໍໄດ້ມີການເຊີນເນາະ ສະປີກເກີເນາະ ມາແຕ່ໄທເນາະ ກໍຄືພີ່ກອບ ພີ່ເກດເນາະ ມາແຕ່ໄທ. ເຊິ່ງພີ່ກອບ ພີ່ເກດນີ້ກໍເປັນທີ່ປຶກສາເນາະ ຂອງທີມເຮົາຢູ່ເນາະ ທີ່ຄອຍເຊັດລະບົບເນາະ ດູແລ ແລ້ວກໍຄອຍເທຣນນິງເນາະ. ເຊິ່ງບາງຄົນໃນນີ້ກໍ ອາດຈະເຄີຍເຂົ້າຄອດທີ່ເພິ່ນເທຣນນິງສາມຄິດເນາະ ໃນວີກທີ່ແລ້ວເນາະ. ເນາະ ສະນັ້ນເພິ່ນເປັນນັກສ້າງຄົນເນາະ ນັກສ້າງຄົນປະສົບຜົນສຳເລັດ ແລ້ວກະເຮັດທຸລະກິດເຄືອຂ່າຍມາຕັ້ງແຕ່ລຸ້ນບຸກເບີກເນາະ ກະຖືວ່າເປັນບຸກຄົນໜຶ່ງທີ່ສຳຄັນຫຼາຍເນາະ ແລ້ວກະເພິ່ນກະຈະມາໃນຮ່ວມແຄມຂອງເຮົາໃນຄັ້ງນີ້ເນາະ. ສະນັ້ນນີ້ຄົນທີ່ໄປກະໄດ້ຮັບການໂຄຊຊິງເນາະ ມີການເທຣນນິງເນາະ ໄປເຕີມຄວາມຮູ້ເນາະ ເພື່ອທີ່ຈະເຮັດໃຫ້ເຮົານີ້ສ້າງທຸລະກິດ ແລ້ວກະມີກຳໄລຫຼາຍຂຶ້ນເນາະ. ອັນນີ້ກະຖືວ່າຄຸ້ມແນ່ນອນເນາະ ໄປທ່ຽວຟຣີ ກິນຟຣີ ຢູ່ຟຣີເນາະ ແຖມໄດ້ຮັບການເທຣນນິງອີກເນາະ ໃນລາຄາບັດພຽງແຕ່ 3,000 ບາດເນາະ ຖືວ່າຄຸ້ມຫຼາຍເນາະ. ສຳລັບໃຜທີ່ປິດແພັກເກັດເນາະ ໂຕນີ້ແພັກເກັດເຄື່ອງມືໂຕນີ້ 200 ຫຼຽນໄດ້ສີ່ຄົນເນາະ ກະຄືຈະໄດ້ໄປຟຣີເນາະ ໂຕນີ້ເນາະ. ຜູ້ໃດທີ່ຈອງມາແລ້ວເນາະ ຕອນນີ້ເນາະ ຖ້າບໍ່ຈອງມັນຈະເຕັມໄດ້ 21 ຄົນ. ຜູ້ໃດທີ່ຈອງມາແລ້ວ ປິດແພັກເກັດໄດ້ສີ່ຄົນເນາະ ໂຕນີ້ຈະມີການສົ່ງເງິນຄືນເນາະ. ແຕ່ຖ້າໄດ້ປິດໄດ້ສອງຄົນເນາະ ອັນນີ້ຈະໄດ້ຈ່າຍເພີ່ມ 1,500 ເນາະ ຫຼືວ່າສົ່ງເງິນຄືນ 1,500 ທີ່ຈ່າຍມາ 3,000 ເນາະ. ສະນັ້ນນີ້ ຢາກເຮັດຄອນດິຊັນໃດກະໄຟເອົາເນາະ. ອັນນີ້ກະຄືເປັນອັນ ເອີ້ນວ່າລາຍໄດ້ເນາະ ຊ່ອງທາງຖັດມາເນາະ ລາຍໄດ້ເນາະ. ຫຼັງຈາກຈົບພູວິນລາວັງວຽງເນາະ ດຽວເຮົາຈະມີທຣິບໄປຈີນຕໍ່ເນາະ ດຽວຈະມີຄອນດິຊັນໃຫ້ເນາະ ຄອນດິຊັນໃຫ້ເນາະ. ເຊິ່ງຄອນດິຊັນນີ້ກະຈະມີຫຼາກຫຼາຍແບບເລີຍເນາະ ເອົາເປັນວ່າຮອດມື້ມາດຽວຊິບອກວ່າຄອນດິຊັນຄືຫຍັງເນາະ. ແຕ່ຄອນດິຊັນນີ້ຫຼັກໆຈະມີຢູ່ສາມເງື່ອນໄຂເນາະ ເຮັດຢ່າງໃດຢ່າງໜຶ່ງກະໄດ້ ຫຼືຈະເອົາສາມຢ່າງມາລວມກັນ ແລ້ວໃຫ້ຜ່ານກະໄດ້ ເພາະເຮົາຈະນັບເປັນ PV ຫຼືວ່າເປັນຄະແນນ ໜຶ່ງແຕ້ມ ສອງແຕ້ມໄປເນາະ. ເຮັດຈັ່ງໃດກະໄດ້ໃຫ້ຄົບຄະແນນຈາກສາມຊ່ອງທາງນີ້ເນາະ. ສະນັ້ນຜູ້ໃດຢາກໄປທ່ຽວຈີນເນາະ ຈົບຄລິບນີ້ກະລໍຖ້າຟັງຄອນດິຊັນເນາະ. ເຮົາຈະໄປທ່ຽວຈີນປະມານ 4 ມື້ 3 ຄືນເນາະ. ອັນນີ້ກະຄືລາຍໄດ້ຫ້າຊ່ອງທາງເນາະ. ຜູ້ໃດມີຄຳຖາມ ຜູ້ໃດມີຄຳຖາມເປີດໄມໄດ້ເນາະ. ຖ້າບໍ່ມີຄຳຖາມ ດຽວຈະໄປສະໄລຖັດໄປ ອີກສອງສະໄລເນາະ ອີກສອງສະໄລ ເຊິ່ງຈະໃຊ້ເວລາຢູ່ປະມານ 10 ນາທີ 15 ນາທີກະຈະຈົບເນາະ ພາດແລກ. ມີຄຳຖາມເປີດໄມໄດ້ເນາະ ດຽວຂໍອະນຸຍາດຢິບນ້ຳແປັບໜຶ່ງເນາະ.